ສະບາຍດີພີ່ນ້ອງ ສະບາຍດີ ມາ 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 ມາຫຍິບຂັນໝາກບິງນຳກັນນີ້. ອຸປະກອນມີໄມ້ ມີໃບຕອງ ນີ້ ມີໄມ້ ມີໃບຕອງພີ່ນ້ອງ. ມາ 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 ໃບຕອງຊິຫຍິບຂັນໝາກບິງບູຊາພະນີ້. ມາເດີ ມາເດີ ພໍໄດ້ຫຍິບເປັນມາຊ່ອຍກັນເດີ. ໄດ້ຈັກສອງສາມຕົ້ນກໍເອົາດອກ. ອຸປະກອນໃນການຫຍິບ ມີໄມ້ ມີຜ້າ. ມາ ເຮັດຈວຍ ຈວຍກໍຫໍ່ ຫໍ່ ຫໍ່ໃບຕອງ ຫໍ່ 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 ເຮັດຈວຍມັນ ລະຫຍິບພີ່ນ້ອງ ບໍ່ຍາກ ງ່າຍໆ ຕ່າງດອກຊິຂີ້ລ້າຍຫຼືງາມ ບໍ່ຂີ້ລ້າຍກໍງາມສອງຢ່າງນີ້ແຫຼະເດີພີ່ນ້ອງເດີ. ມາ ມາຫຍິບນຳກັນ. ມາ ມາ ມາ. ຜ່ານໄປເຄິ່ງຊົ່ວໂມງ ນີ້ ນີ້ ຜ່ານໄປເຄິ່ງຊົ່ວໂມງກໍໄດ້ປະມານນີ້ ໄດ້ຕົ້ນໜຶ່ງ ຍັງອີກຕົ້ນໜຶ່ງພີ່ນ້ອງ ອີກຕົ້ນໜຶ່ງ. ສອງຕົ້ນກໍພໍ ສອງຕົ້ນຫຼືສາມຕົ້ນ ໝົດໃບຕອງນັ້ນແຫຼະເດ້. ວ້າຍ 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 ບໍ່ງາມກັບຂີ້ລ້າຍເລີຍ ສອງຢ່າງເດີພີ່ນ້ອງ. ຊ່ຳນີ້ລະ ຫຍິບເອງໃຊ້ເອງ. ມີຕົ້ນໜຶ່ງກຳລັງເລີ່ມ ຈັກໜ້ອຍແລ້ວຊິບອກອີກເດີ ແລ້ວຊິລາຍງານ.